ເອົ້າ ທ່ານຜູ້ຊົມ ຈຸດປະສົງວ່າມາຫາປາເນາະ ວ່າປາຂຶ້ນ ມາແລ້ວບັດນ້ຳບົກແລ້ວ ໃສ່ມອງໄວ້ ບໍ່ທັນໄດ້ຢາມ ຫວ່ານແຫ ຫວ່ານແຫສອງສາມບາດແລ້ວຍັງບໍ່ໄດ້ຈັກໂຕ ໄດ້ກະປູນາ ກະປູຂີ້ເຫຼັກສອງໂຕ ປູຂີ້ເຫຼັກສອງໂຕ ກໍເລີຍຫາໜໍ່ໄມ້ເນາະ ພໍໄດ້ເມືອຕົ້ມມື້ແລງ ໄດ້ຄວາມມາເປົ້າ ຈູດນ້ຳມັນລົດມາກະ 50 ພັນ ບໍ່ຫຼາຍກະບໍ່ມີຫຍັງກະໄດ້ໜໍ່ໄມ້ແຄ່ນັ້ນເນາະ ທ່ານຜູ້ຊົມເນາະ. ຫາມາເບິ່ງນຳກັນ ໜໍ່ໄມ້ກໍມີຄົນຫາຢູ່ ນີ້ເດ້ນະ ທ່ານຜູ້ຊົມເອີຍ ນີ້ ໄດ້ໜໍ່ໜຶ່ງແລ້ວ ໂຕນີ້ລະແມ່ນໜໍ່ທີສອງນະ ນີ້ ໄດ້ສອງໜໍ່ ໄດ້ສອງຍອດແລ້ວ ໂອ້ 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 ມືໄປຕຳກ້ອງບາດນະ ນີ້ລະ ນີ້ລະ ໄດ້ສອງຍອດແລ້ວເດີ. ປອກໜໍ່ໄມ້ກ່ອນ ທ່ານຜູ້ຊົມເອີຍ ຊອມໜໍ່ໄມ້ກ່ອນ ມັນຫ່ຽວແດ່ແລ້ວເນາະ ທ່ານຜູ້ຊົມເນາະ ນັ່ງຢູ່ກາງດົງກາງປ່າຜູ້ດຽວ. ບໍ່ມີໃຜຢາກມາເປັນໝູ່ເປັນຄູ່ເປັນຄີມໄດ້ບໍ່? ອາຊີບ ຊີວິດວິຖີຂອງພໍ່ບ້ານພໍ່ເລາະນະ ຢູ່ກັບທຳມະຊາດ ຄັນວ່າມາດົງມາປ່າ ກິນເຂົ້າປ່າເນາະ ຫາປູຫາປາ ໜໍ່ໄມ້ໜໍ່ມັນ ຄືວ່າຄັກ ທ່ານຜູ້ຊົມເອີຍ. ເຂົາກໍມີຄົນມາເຫັນ ເຂົາກໍວ່າຜີບ້າແລ້ວເນາະ ທ່ານຜູ້ຊົມເນາະ. ເອີຍ ແຕ່ເຖົ້າເນາະ ຈັກເວົ້າໄປຫຍັງຢູ່ ກົວໄຟ ກົວປ່າພຸ້ນ ປຸບປຸບບັບບັບຢູ່ຜູ້ດຽວ. ແຕ່ວ່າໃນຄລິບນີ້ແຫຼະນະ ທ່ານຜູ້ຊົມເນາະ. ນີ້ ໜໍ່ໄມ້ກໍໄດ້ຍາວແນວນີ້ນະ ນີ້ ໂອ້ໂຫ ຫັກເອົາ ເອົາບ້ອງມັນ ບ້ອງມັນໃນເມືອ ບໍ່ແມ່ນເມືອກິນເດ້. ເອົາເມືອແລ້ວເຮົາກໍແຍກໄວ້ເນາະ ໜໍ່ມັນເຮົາກໍຕົ້ມ ເຮັດແຈ່ວກະປິ ແຈ່ວປາ. ບ້ອງມັນເຮົາກໍຜ່ານ ຜ່ານ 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 ຜ່ານບາງໆ ຫັ້ນນະ ຂັດເກືອແລ້ວເຮັດໜໍ່ໄມ້ສົ້ມ ໃສ່ກະປຸກໄວ້. ບັດເດືອນ 4 ເດືອນ 5 ເດີ ເດືອນ 4 ເດືອນ 5 ມາເຮົາກະຢາກຕົ້ມປາ ເອົາຫຍັງໃສ່ລະ? ເຮົາກໍເອົາໜໍ່ໄມ້ສົ້ມນີ້ແຫຼະເນາະ. ເອົາໜໍ່ໄມ້ສົ້ມໃສ່ຕົ້ມປາ ປາຫຍັງກໍໄດ້ ປາຂໍ້ ປານິນ ປາຫຍັງກໍໄດ້. ແລ້ວມັນ ຂ້າຄາວມັນເນາະ ພໍ່ບ້ານພໍ່ເລາະຍັງກິນໄດ້ເດ້. ໜໍ່ໄມ້ສົ້ມ ຫຼືວ່າສົ້ມຜັກສ້ຽນ ແນວມັນເຜັດໆ ຫັ້ນນະເນາະ. ພໍ່ບ້ານພໍ່ເລາະລະບໍ່ໄດ້ເປັນກະເພາະ ກະເພາະພໍ່ບ້ານພໍ່ເລາະດີ. ຕົ້ມປາໃສ່ໜໍ່ໄມ້ສົ້ມນີ້ກໍສົດທັງນ້ຳມັນ ກິນທັງໜໍ່ໄມ້ສົ້ມ ຖືວ່າຄັກ. ພໍ່ບ້ານພໍ່ເລາະລະປະເພດວ່າມັກທາດສົ້ມ. ຄັນວ່າປັ້ນເຂົ້າຕອນເຊົ້າເນາະ ທ່ານຜູ້ຊົມເນາະ ອັນນີ້ເວົ້າວິຖີຂອງຊີວິດພໍ່ບ້ານພໍ່ເລາະ. ຕອນເຊົ້າມາຄັນວ່າບໍ່ມີຫຍັງກໍຢ່າ ໄດ້ໝາກເລັ່ນນີ້ເນາະ ໝາກເລັ່ນມາແລ້ວເຮົາກໍມາຜ່ານນະ ຜ່ານ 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 ຜ່ານບາງໆ ບາງໆ ປະມານສັກສາມໜ່ວຍ. ມາແລ້ວເຮົາກໍເອົາເກືອ ເອົາໝາກເຜັດຕັດໃສ່ ເຂົ້າຂົ້ວ. ໂອ້ຍ ແລ້ວ ພໍ່ບ້ານພໍ່ເລາະກິນນະ ແລ້ວ ມັກໄປປະເພດແບບນັ້ນ. ເຂົາຮ້ອງວ່າກ້ອຍໝາກເລັ່ນ ກ້ອຍໝາກເລັ່ນ. ອັນນີ້ລະຊອມໜໍ່ໄມ້ນະ. ອັນນີ້ກໍບໍ່ແມ່ນຍ້ອງຕົວເອງເນາະ ທ່ານຜູ້ຊົມເນາະ. ຄັນຜູ້ຊາຍບາງຄົນລະເຂົາບໍ່ມີໃຈອົດທົນ ລະເຂົາຫັກ ຫັກ ຫັກເອົາ ລະເຂົາກໍຢ່າເນາະ ມ້ວນໆ ໃສ່ກະຕ່າແຫຼະ. ໃຫ້ພໍ່ບ້ານພາເລາະລະນັ່ງຊ້ອມເອົາ ເອົາ ນັ່ງຊ້ອມເອົາ ຄືແນວນີ້ລະ ໃນໜໍ່ຫ້ຽວນະ ໜໍ່ບໍ່ໃຫຍ່ອະນະ. ໜໍ່ໄມ້ກໍໄດ້ສ່ຳນີ້ລະ ທ່ານຜູ້ຊົມເອີຍ. ເດ້ ໜໍ່ໄມ້ໄຜ່ ໜໍ່ໄມ້ໄຜ່ນາເນາະ ໜໍ່ແດງໆນັ້ນລະ. ອັນນັ້ນກໍຫຼາຍຄົນຫາເນາະ ບາງຄົນຂີ່ສາມລໍ້ ບາງຄົນລົດກະບະ ເພາະວ່າທາງສະດວກສະບາຍແລ້ວ ແລ້ວໃຜກໍໄປ ລາງຄົນກໍຫາມາກິນແລງກິນງາຍ ລາງຄົນກໍຫາມາຂາຍ ໂອ້ ເອົາໄປຂາຍຕະຫຼາດນັດຢູ່ປະເທດເພື່ອນບ້ານ. ພໍ່ບ້ານພາເລາະກໍໄດ້ສ່ຳນີ້ລະ ແລ້ວກໍພໍຢູ່ ໝໍ້ຕົ້ມໜຶ່ງເນາະ.